ໂອ້ ພີ່ນ້ອງເອີຍ ໂດຍ ສະບາຍດີເດີເນາະ. ເອົາ ກຽງ ໄປ ຄົນນ້ອຍນອນຫ້ອງໃດ? ປົດເກີບຢູ່ພີ້ບໍ່? ພີ່ນ້ອງເອີຍເນາະ. ຄົນນ້ອຍ ໂດຍ ສະບາຍດີເດີ. ຂີ້ຝຸ່ນເດ້ນີ້ ຜົມພາມາ. ແມ່ ໂດຍ ອ້າວ ບາດນີ້ ໃສ່ວ່າໃສ່ອົກຊີ ເອົາຫາກອອກ ມັນດົນເດ້ ແຕ່ເຊົ້າພຸ້ນເດ້. ໂດຍ ໂດຍ ກາຍຊົ່ວໂມງພຸ້ນ ຫາກະປົດເນາະ ປົກກະຕິກໍເພິ່ນກໍ ໂດຍ ໂດຍ ໃບເຂົາຍື່ນຢາ ເຂົາສີດຢາ ເພິ່ນໃຫ້ເອົາໃບໄປຍື່ນຢາບໍ່? ເອີ. ເອົາ ຄາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍເດີນທາງມາແຕ່ບ້ານ ແລ້ວກະຊິມາຈອບເບິ່ງນ້ອງ ນ້ອງລັກກີ້ ພີ່ນ້ອງເອີຍເນາະ. ຖືວ່າທາງພໍ່ຊ່າງເພິ່ນສົ່ງຮູບມາ ກະເພິ່ນກຳລັງສົ່ງອົກຊີ ພີ່ນ້ອງເອີຍເນາະ. ເພິ່ນກຳລັງໃສ່ອົກຊີວ່າຊັ້ນ ແລ້ວກະເລີຍ ບ່າວແກ້ວກະເລີຍມາເນາະ ພີ່ນ້ອງເອີຍເນາະ. ຕາມມາຕອນນີ້ກະເວລາຢູ່ປະມານ 12 ໂມງທ່ຽງ ພີ່ນ້ອງເອີຍເນາະ ທ່ຽງ. ພໍດີຄ່ອນຂ້າງກະເອົ້າ ພີ່ນ້ອງເອີຍເນາະ. ມື້ນີ້ກະເອົ້າແຮງ ແລ້ວກະຖືວ່າແດດແດ່ຫັ້ນນະ ຄືວ່າຝົນຊິຕົກຢູ່ ຄຶມໆໜ້ອຍໜຶ່ງ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄປ ພໍດີບ່າວແກ້ວມາກະ ພໍດີເຫັນພໍ່ຊ່າງເລີຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ພໍດີຊື້ໝາກກ້ຽງມາຝາກເພິ່ນ ກະບ່າວແກ້ວກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ມື້ນີ້ກະມາພ້າວແດ່ ພີ່ນ້ອງເອີຍ. ໃສ່ຫ້ອງໃດ? ປາໂຕ ພີ່ນ້ອງເອີຍ ໂດຍ ສະບາຍດີເດີເນາະ. ເອົາ ກຽງ ໄປ ຄົນນ້ອຍນອນຫ້ອງໃດ? ປົດເກີບຢູ່ພີ້ບໍ່? ພີ່ນ້ອງເອີຍເນາະ. ບໍ່ແມ່ນຕິຫ້ອງເກົ່າ? ຫ້ອງອົກຊີ ໄປ. ໂອ້ຍ ໂອ້ຍເນາະ. ຈະເອ ຄົນນ້ອຍ ໂດຍ ສະບາຍດີເດີ. ຂີ້ຝຸ່ນເດ້ນີ້ ຜົມພາມາ. ແມ່ ໂດຍ ອ້າວ ບາດນີ້ ໃສ່ວ່າໃສ່ອົກຊີ ເພິ່ນເອົາຫາກອອກ ມັນດົນເດ້ ແຕ່ເຊົ້າພຸ້ນເດ້. ໂດຍ ໂດຍ ກາຍຊົ່ວໂມງພຸ້ນ ຫາກະປົດເນາະ ປົກກະຕິກໍເພິ່ນກໍ ໂດຍ ໂດຍ ໃບເຂົາຍື່ນຢາ ເຂົາສີດຢາ ເພິ່ນໃຫ້ເອົາໃບໄປຍື່ນຢາບໍ່? ເອີ ໄປຍື່ນເອົາຢາມາກິນບໍ່? ຢາ ຊິອອກບໍ່ມື້ນີ້ ເປັນໃດ? ໂອ້ ຕິດຕາມ ຕິດຕາມເບິ່ງ ໂດຍ ໂດຍ ຕ້ອງຕິດຕາມສາກ່ອນ ເພາະວ່າເຮົາເອົາເມືອມັນບໍ່ເຊົາ ກໍຢ້ານມັນ ໂດຍ ມາຈັກໂມງຄືນນີ້? ມາມື້ຄືນບໍ່ ຫຼືມື້ເຊົ້າ? ມັນເປັນຫາ ມັນເປັນໄດ້ 11 ໂມງກາງຄືນ ເມື່ອຄືນນີ້ຫັ້ນ ຫຼັງຈາກເຮົາມາແຕ່ດົງກິໂລ ມັນກໍນອນນະ ບໍ່ໄດ້ເປັນຫຍັງ ບໍ່ໄດ້ໄອ ບໍ່ໄດ້ຫຍັງ. ແບບວ່າເພິ່ນວ່າ ຄັນຊິເວົ້າມັນອາກາດເຢັນນະ. ໂດຍ ໂດຍ 11 ໂມງກໍໄອເລີຍ ວັນນີ້ຕຳເຂົ້າແລເຂົ້າແລວ່າ ໂດຍ ແຕ່ວ່າເພິ່ນໃສ່ອົກຊີ ໄປແຕ່ 6 ໂມງພຸ້ນລະ ເຊົ້ານີ້ ໄປດົງກິໂລ ໄປດົງກິໂລ ແລ້ວເພິ່ນ ທ່ານໝໍດົງກິໂລເພິ່ນວ່າ ເອົາໄປໂຮງໝໍອີກ ໄປໂຮງໝໍອີກ ໃສ່ອົກຊີກ່ອນ. ອໍ ລາວວ່າເອົາບໍ່ໄດ້ບໍ? ບໍ່ແມ່ນວ່າເອົາບໍ່ໄດ້ ລາວວ່າມັນຄົນມັນແຮງແລ້ວ ຢ້ານລະເມື່ອຍ. ໂດຍ ໂດຍ ໂອ້ ແນ່ມາແມ່ແຫຼະບັດນີ້ເນາະ. ເປີດເບິ່ງ ໂອ້ຍ ໂດຍ ໂດຍ ແນ່ມາ ແນ່ເບິ່ງແມ່ເຖົ້າວ່ານີ້. ໄດ້ແຜ່ມາເດ້ ໄດ້ແຜ່ນີ້ ນີ້ຜ້າອ້ອມລາວ ເອົ້າ. ນີ້ແຜ່ນີ້ເຈັບປາກເນາະ. ແຜ່ເຈັບປາກ. ກໍກະກິນເລື່ອງເຊົ້ານີ້. ໂອ້ຍ ສາວຫຼ້າບໍ່ມາບໍ່? ສາວຫຼ້າເມືອແລ້ວ ສາວຫຼ້າຫັ້ນແຫຼະ ໄປແຕ່ເຊົ້າ ແຕ່ 6 ໂມງ. ໂອ້ ພໍ່ກໍຂີ່ລົດຈັກໄປແຕ່ເຊົ້າ. ໂດຍ ແມ່ສຸກນອນພີ່ນ້ອງ ເມື່ອຍ. ຄັນວ່າຢູ່ ເມື່ອຍຈັ່ງທີ່ເມົາລົດເມື່ອວານນີ້ຫັ້ນເດ້ ເຂົາຈ້າງລົດເຂົາຫັ້ນເດ້. ເມົາລົດໃຫຍ່ແຕ່ວານນີ້ພຸ້ນ ຫາ ເຫັນມັນຍັງໄອຢູ່. ລົດອັນນັ້ນບໍ່? ແລ້ວຈ້າງລົດວານນີ້ວ່າຄັນໜຶ່ງເດ້. ໂດຍ ຂີ່ກັບຫາ. ນະ ເປັນເນາະ ຕັ້ງ ມີແຕ່ແມ່ເຖົ້າແລະໂອມ ພີ່ນ້ອງເອີຍເນາະ. ບໍ່ໄຫ້ບໍ່? ບໍ່ໄຫ້ ຂະໜາດເຂົາໃສ່ເຂັມລັອກກະແມ່ນກໍຍັງບໍ່ໄຫ້. ຫຼືວ່າມັນຕາຍຫຼືບໍ່ ຄິດໃນໃຈແດ່ ເຂົາໃສ່ ແຕ່ວ່າເຂົາຫາເສັ້ນມັນໃສ່ເຂັມລັອກນີ້ກໍໄດ້ ມັນບໍ່ຕີງບໍ່ຮ້ອງບໍ່ເຊົານີ້ຫັ້ນ. ໂອ້ຍ ວ່າເປັນແຮງແລ້ວຫຼານຂ້ອຍນີ້ ຕາຍແລ້ວ ປະຄົນລະລາແລ້ວວ່າ. ບໍ່ເປັນຫຍັງ ຈັກໜ້ອຍເພິ່ນກໍດີ ດີໄວໆເດີຫຳເດີ. ດຽວໄປຖ່າຍຄລິບນຳບ່າວແກ້ວ. ໃຈຂ້ອຍນີ້ແຮງ ຂ້ອຍຢາກໃຫ້ດີ. ໂດຍ ແນວມັນແຫຼະ ແຮ່ງເພິ່ນກໍກຳລັງເປັນຕາຊັງຢູ່. ພໍແລ້ວ ພໍແລ້ວ ຄັນເພິ່ນຢາກກະຈຶ່ງປ້ອນ. ຈັກຊົ່ວໂມງໃສ່ອົກຊີນະ? ຕັ້ງແຕ່ 6 ໂມງ ຫາກໍເປີດຫວ່າງ 6 ໂມງເຊົ້ານີ້ໄດ໋. ອັນນີ້ກໍຈັກໂມງແລ້ວດຽວນີ້ນະ ເປີດຫວ່າງ ມີຫຍັງມາກະມາພີ້ກໍບໍ່ໂທບອກວ່າຊິເປັນແນວໃດ. ອ້າວ ຂ້ອຍບໍ່ມີເບີ. ບໍ່ ແມ່ສຸກກະ ຂ້ອຍບອກແລ້ວ ຄັນເປັນຫຍັງມາກໍໂທບອກ ພໍດີຮູ້ຫັ້ນນະ ພໍດີຮູ້ຈັກວ່າຢູ່ໃສຢູ່ໃສ. ຂ້ອຍບໍ່ຢາກເວົ້າ. ຂ້ອຍກໍບໍ່ແມ່ນຊິບໍ່ຄິດນຳເດ້ ຄິດນຳຢູ່ໄດ໋ນີ້ ເພາະວ່າກໍບໍ່ໄດ້ປະໄດ້ຖິ້ມ. ນີ້ເບິ່ງນີ້ ນີ້ເຈັບນີ້ ເຮີ້ຍ ບໍ່ງ່າຍເດ້. ເພິ່ນຫາກະຖອດພີ່ນ້ອງ. ພໍ່ເຖົ້າກັບແມ່ເຖົ້າຍັງບໍ່ໄດ້ນອນ ແມ່ເພິ່ນຫັ້ນລຸກບໍ່ໄດ້ເດ້ມື້ຄືນນີ້. ອັນນີ້ເຂົາວາງຢາໃຫ້ ວາງແລ້ວກໍຊັກ ວາງຢາ ກິນຢາ. ໜັກຫົວບໍ່? ໜັກຫົວນະ ຫາກເປັນ ບໍ່ໄດ້ໄປເມົາລົດ. ສະເພາະແລ້ວບໍ່ໄດ້ລົດນຳໝູ່ນະ ຈຶ່ງເມົາເນາະຫຳເນາະ. ພໍແລ້ວແມ່ບໍ່ໄດ້ລົດນຳໝູ່ນະ. ເມົາແລ້ວເນາະ. ເພິ່ນເຫັນເບິດແລ້ວເດ້ບັດນີ້ເນາະ. ໂອ້ຍ ອ້າຍເອີຍ ສຳລັບກັບຈຽງລະຮອດໂມງ ຮອດມື້ລົງຮຽນແລ້ວກໍກັບກິນເລາະຫຼານແຫຼະ. ແບະສົບກໍເປັນ. ແບະສົບກໍເປັນ ວ້າ ຄົນນ້ອຍອັນນີ້. ເຫັນພໍ່ຊ່າງລາວສົ່ງມາຫວ່າງໃດນີ້ ຄືບໍ່ສົ່ງແຕ່ເຊົ້າລະ ເປັນຫຍັງ? ຂ້ອຍຈຶ່ງແລ່ນມາ. ເປັນຫຍັງຫັ້ນນະ? ຢານຳ. ເດ້ໄວ້ລຸ່ມນະ. ແປະເອົາໄວ້ໃນນີ້ແຫຼະ ຢູ່ໃນທ້ອງລາວສີດຢາ. ເພິ່ນຊິສັກບໍ່? ລາວສີດຢາໃສ່ເຂັມລັອກນີ້ແຫຼະ. ໃສ່ເຂັມລັອກນີ້ມັນຈຶ່ງບໍ່ເຈັບ. ຂະໜາດ ແຕ່ເຫັນວ່າມັນໄຫ້ເມື່ອວານນີ້ຮະ ໄປສັກຢູ່ພຸ້ນຮະ ຢູ່ດົງກິໂດ. ໄຫ້ ໄຫ້ດຽວ ໄຫ້ ໄຫ້ດອກ. ເກັ່ງເລີຍ ໄຫ້ຄາວດຽວເນາະ. ເກັ່ງເລີຍ ເຂົາແທງໃສ່ເຂັມລັອກ ມັນກໍບະແມ່ນໃຫ້ມັນນອນຜູ້ດຽວ ເບິ່ງເຂົາກໍຫາ ໜ້າແດງເປັນຫູເລີຍເດ້ ເຮີ້ຍ ຕາກແດດເລີຍເຈົ້າ. ຍິນຢູ່ໄດ໋ນະ. ຍິນແຫຼະ ຮູ້ຈັກ. ທ້ອງມັນໃຫ້ມັນໄດ້ກິນເຂົ້າ ໂອກາ ໂອກາ. ກິນເປັນນົມ ຄົນເຄີຍກິນເນາະ. ໃຫ້ມັນກິນ. ເພິ່ນຖ່າຍສະດວກຢູ່ບໍ່? ຖ່າຍສະດວກ. ເຊົ້າຈະຖ່າຍທີໜຶ່ງເດ້. ໂອ້ຍ ຢາເຕົານີ້ ໂອ້ຍ ຢາເຕົານີ້ ທຸກຄົນຮູ້ເນາະ. ຢາເຕົາ ເປັນຫຍັງ ອັນນີ້ແຫຼະ ໄອ ເປັນໄອໄດ້ດຽວນີ້ນະ ເດັກນ້ອຍ ເດັກນ້ອຍ. ຂະໜາດລູກຂ້ອຍກໍຍັງເປັນໄອຢູ່ ໄຫ້ ບໍ່ສະບາຍ. ອັນນີ້ຍ່ຽວເດ້ນີ້ ຍ່ຽວດີເດ້ນີ້ເດ້ ບໍ່ຮູ້ນີ້ເດ້. ຕຸ້ຍ ເອົາຜ້າໃສ່ຫົວມັນ ໃຫ້ມັນຊຽນນອນ ນອນໄວ້ບາດນີ້ ຕື່ນແລ້ວ ໃຫ້ມັນຫຼິ້ນ. ເອົາເນາະ ເດ້ ກັບນີ້ ບໍ່ ມັນຂີ້ຍ່ຽວກໍສະບາຍ. ຍັງບໍ່ສະບາຍ. ເອົາ ຜ້າເຊັດ ຄັນເພິ່ນເຊົາໄອແຄ່ນີ້ເນາະ. ຄັນວ່ານອນອັນນັ້ນມັນກະເຊົາ ເປັນບາງຢ່າງ. ໂດຍ ບໍ່. ເອົາມາສີດຢາ. ຢາມາເລີຍບໍ່ ຫຼືມາ ໂອເຄ. ໄຕ່ຕົນເພິ່ນເນາະ. ນອນຄືຜູ້ໃຫຍ່ອີ່ຫຼີເນາະ. ມັນບໍ່ໄດ້ໄຫ້ ມັນບໍ່ໄດ້ຮ້ອງ ຄັນມັນໄດ້ນອນແລ້ວ. ມີແຕ່ເຫຼື້ອມຕາມອງໆ. ມືນຕາມອງໆຢູ່ພີ່ນ້ອງເອີຍ ຄົນນ້ອຍ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວມາກະມາເບິ່ງນ້ອງລັກກີ້ເນາະ ພີ່ນ້ອງເອີຍເນາະ. ເພິ່ນຫາກະຖອດອົກຊີ ພີ່ນ້ອງເອີຍເນາະ. ແຕ່ກະບາບຄິດວ່າຊິດີແລ້ວກະຍັງຢູ່ ພີ່ນ້ອງເອີຍເນາະ. ກະມາອີກເທື່ອ ເທື່ອທີສາມແລ້ວ ພີ່ນ້ອງເອີຍ ເທື່ອທີສາມ ພໍດີໃສ່ອົກຊີ. ແຕ່ຕອນນີ້ກະ ເພິ່ນກະ ແຄ່ແນ່ເພິ່ນກະຖອດແລ້ວ ພີ່ນ້ອງເອີຍເນາະ. ເອົາ ມີຫຍັງກະຕິດຕາມເບິ່ງເດີ ຂ້ອຍກະຊິໄດ້ກັບກ່ອນ. ໂດຍ ຂ້ອຍບໍ່ມີຫຍັງເອົາມາຝາກ ມີແຕ່ໝາກກ້ຽງຫັ້ນແຫຼະ ກະບໍ່ມີເງິນເບິດຄືກັນ ພີ່ນ້ອງເອີຍເນາະ. ມາຢ້ຽມມາຢາມນ້ອງເພິ່ນກະ ໂດຍ ໂດຍ. ມື້ແລງນະເຈົ້າເມືອຕິ? ໄປບໍ່ ກະທ່ຽວໄປທ່ຽວມາ. ບໍ່ ຄວາມໝາຍວ່າມື້ແລງເຈົ້າເມືອນອນເຮືອນບໍ່? ບໍ່ໄດ້ ຄັນລູກມື້ນັ້ນກະນອນຢູ່ນຳລູກ. ອໍ ໂອເຄຊະ ຄືມີແຕ່ເມືອຈອບເບິ່ງເປັນໃດກະເຄື່ອງຄອງຫັ້ນແຫຼະ. ເອີ ເຄື່ອງຄອງມ້ຽນ ເຮົາກະຫາຢູ່ນຳລູກຄືເກົ່າ ເພາະວ່າຢ້ານແມ່ບໍ່ສະບາຍ. ໂດຍ ໂອ້ ຄືອັດຕາ. ເວົ້າແລ້ວ ມາເຮັດແນວນັ້ນໄດ໋ ເປັນນອນຄືຜູ້ໃຫຍ່ ເອົາຜ້າເອົາຫຍັງຫໍ່ນອນໃຫ້ມັນກະສະບາຍ ເພິ່ນບໍ່ມັກແປນເດ້. ອາຍໝູ່ບໍ່ ຫຼືແນວໃດ? ອາຍ ອາຍໝູ່ ອາຍ ພໍຫົ່ມຜ້າໃຫ້ກະນອນເຊີຍຢູ່. ຮະ ອັດຕາໃດ ເພິ່ນອັດໜ້າອັດຕາ ເປັນຜູ້ໃຫຍ່. ເອີ ເປັນຕາແພງອີ່ຫຼີ. ເອີ ເປັນຜູ້ໃຫຍ່ ເອົາເປົາອັດຕາເລີຍ ຂ້ອຍວ່າເພິ່ນແປກ ເອົາມືອັດຕາອີກ. ໝໍເຂົາກໍຍັງເວົ້າວ່າຄົນເກົ່າທາງນັ້ນພຸ້ນ ທາງເຂົາພຸ້ນມາເກີດ. ໂດຍ ມີແຕ່ແມ່ເຖົ້າເມືອພຸ້ນລະງຸ້ມງ່ວຍຊະ ເບິ່ງ. ອ້າວ ຊື້ແລ້ວຮຽບຮ້ອຍແລ້ວ ໝູຫັ້ນໂຕລະພັນ ເມື່ອວານນີ້. ອໍ ຊື້ແລ້ວບໍ່? ຢູ່ແບບສະບາຍຫົວ. ໄປເບິ່ງໝໍວ່າມື້ ເຈົ້າ ດີຝົນຕົກແລ້ວ ແລ້ວບໍ່ໄດ້ໄປ. ໂດຍ ໂດຍ. ນີ້ມັນເປັນເດ້. ກໍຢູ່ເບິ່ງສະກ່ອນ ມື້ໃໝ່. ໂດຍ ແມ່ນແຫຼະ ອາກາດເຢັນ ມັນກໍຂຶ້ນເລີຍ. ຄັນເຮົາແບບນີ້ ຮູ້ຢູ່ວ່າມັນຮ້ອນ ມັນໜາວ. ໂດຍ. ແບບແມ່ສຸກນັ້ນແຫຼະ. ແມ່ຫົ່ມຜ້າໜາວໂພດ ຂ້ອຍວ່າມີແຕ່ຫົ່ມເສື້ອເຈົ້າຫັ້ນແຫຼະ. ໂດຍ ມັນກໍຊ່ວງເນາະ. ອ້າວ ດີມີແຮງເດີແມ່ເດີ. ໂດຍ ອ້າວ ພໍເດີ ມີແຕ່ເບິ່ງ ໂດຍ ໂດຍ ເບິ່ງ ມີຫຍັງກະໂທຫາ. ຄືມື້ເຊົ້ານີ້ກະພໍໂທກະໂທນີ້ ກູວ່າ ເພິ່ນອາການເ ປັນໜັກກະ ພໍໄດ້ມາເບິ່ງຫັ້ນແຫຼະ. ອັນນັ້ນນະ ແຕ່ແມ່ຍັງບໍ່ໄດ້ບອກພໍ່ ພໍ່ກໍຕື່ນມາໜຶ້ງເຂົ້າ ແລ້ວຊິໃສ່ເຂົ້າບູຊາ ເຫັນວ່າຢູ່ອົກຊີເພິ່ນວ່າ ອີ່ພໍ່ເວົ້າໃສ່ອົກຊີແລ້ວລູກ ເອົາໄປຕອນໃດ ມື້ເຊົ້ານີ້ແລ້ວ ໄປເດີລູກເດີ ໄປເດີ ໄປດຽວນີ້ໄດ້ ປັບແລ້ວ ຂ້ອຍບໍ່ຢາກຊ່ວຍຄົນເຖົ້ານະ. ໂດຍ ໂດຍ ດີມີແຮງ ໂດຍ ໄປກ່ອນພີ່ນ້ອງເອີຍເນາະ ບ່າວແກ້ວກະໄດ້ອຳລາກ່ອນ ເມືອພຸ້ນແຫຼະພີ່ນ້ອງເອີຍເນາະ. ຄັນເປັນຫຍັງມາກະຈຶ່ງຊິວ່າມາຫາໃໝ່ເດີ. ໂດຍ ໄປພີ່ນ້ອງເອີຍ ພາມາເບິ່ງກະອີ່ຕົນລາວຢູ່ພີ່ນ້ອງເອີຍ ຕົນຄົນນ້ອຍສຸດໆເລີຍ. ແຕ່ບ່າວແກ້ວກໍຊິເມືອພຸ້ນແຫຼະ ເຮືອນນ້ອງຟ້າ ຊິ ນ້ອງຟ້າມີຂ່າວດີຢູ່ພີ່ນ້ອງເອີຍ ຕອນນີ້ກະມີແຕ່ໄປຫານ້ອງເພິ່ນເລັກໆນ້ອຍໆ ນະ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ. ຂໍຝາກຕິດຕາມເດີ ຊ່ອງບ່າວແກ້ວສະພານບຸນ ເປັນຊ່ອງເປີດໃໝ່ພີ່ນ້ອງເອີຍເນາະ. ໂດຍ ບາຍບາຍເດີ.